ບໍ່? ເບິດມື້ ເປັນຂອງຝາກເຮົາໝົດ. ໄປກັບໃຜເວລາໄປນະ? ໄປກັບໝູ່ເພິ່ນ ເຫັນວ່າເພິ່ນເອົາລົດໄຖໄປແລ້ວ ເຮົາກໍໄປກັບເພິ່ນແບບນີ້ ເຮົາກໍຄິດ ຄິດວ່າໄດ້ເປັນສອບແບບນີ້ໄດ໋ ໄດ້ຄຸໜຶ່ງ. ບໍ່ຄ່ອຍໄດ້ ຄືຫຼາຍດອກ ແບບເຮົາຫາ ໂດຍບໍ່ໄດ້ໄປຂໍປາກເປົ່າເນາະ ເອົາຂອງໄປແລກເນາະ ໂດຍ ເອົາແລກປ່ຽນກັນພີ່ນ້ອງເອີຍ. ແລ້ວແຕ່ເພິ່ນຊິໃຫ້ແບບນີ້ເນາະ. ເພິ່ນຊິໃຫ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມພີ່ນ້ອງເອີຍເນາະ. ມື້ນີ້ກໍເປັນຄັ້ງແລກພີ່ນ້ອງເອີຍ ທີ່ບ່າວລາວນີ້ໄດ້ເຂົ້າມາຫາອີກຄອບຄົວໜຶ່ງ ຊຶ່ງວ່າມີແຕ່ຜູ້ຍິງລ້ວນໆ ພີ່ນ້ອງເອີຍເນາະ. ເຮົາກໍບໍ່ເຄີຍເຂົ້າມາຈັກເທື່ອ. ອັນນີ້ກໍພໍດີມີທາງລຸງເພິ່ນເນາະ ພໍ່ລຸງຫັ້ນແຫຼະໂທມາວ່າ ບ່າວລາວ ເຈົ້າບໍ່ໄດ້ເຂົ້າໄປຫາຄອບຄົວນີ້ບໍ່ ເພິ່ນວ່າ. ເອົາ ຄອບຄົວໃດເນາະ ເພິ່ນວ່າ. ຈັກ ເພິ່ນວ່າ ພໍດີເຫັນທາງເຂົາ ອັນນີ້ກໍຊິເວົ້າອອກສື່ເລີຍເນາະ ເຂົາສາວບຸນວ່າຊັ້ນ ສາວບຸນກັບບ່າວແອນ ເພິ່ນວ່າມາຖ່າຍເນາະ. ເຮົາກໍເລີຍວ່າ ຈັກເດີວ່າລູກບໍ່ໄດ້ເຂົ້າໄປເບິ່ງນະ. ເພິ່ນກໍເລີຍວ່າ ເອົາ ເຂົ້າໄປເບິ່ງໃຫ້ແດ່ເດີບ່າວລາວເອີຍ ເພື່ອວ່າລຸງນີ້ຊິໃຫ້ເຈົ້າເປັນສະພານບຸນໃຫ້ ເພື່ອວ່າລຸງນີ້ມີນ້ຳຈິດນ້ຳໃຈ ຢາກສົດຢາກຊ່ວຍເຂົາອີ່ຫຍັງປະມານນີ້ເພິ່ນວ່າເນາະ. ກໍເລີຍໃຫ້ບ່າວລາວນີ້ເຂົ້າມາເບິ່ງຕົວຈິງພີ່ນ້ອງເອີຍ. ເຮົາກໍໄດ້ມີໂອກາດມື້ນີ້ເນາະ ໄດ້ເຂົ້າມາເບິ່ງຕົວຈິງພີ່ນ້ອງເອີຍ. ຝາກກົດໄລກົດແຊກົດຕິດຕາມເນາະ ເປັນຄັ້ງແລກເນາະ. ອັນນີ້ກໍຊິບໍ່ຮູ້ພີ່ຊ່າງດອກ ດຽວກໍຈັ່ງຊິໄປທຳຄວາມຮູ້ຈັກ ແລ້ວກໍໄປສອບຖາມເຖິງທີ່ໄປທີ່ມາ. ຕາມທີ່ຮູ້ຄ່າວໆວ່າ ພໍ່ຂອງນ້ອງ ຫຼືວ່າຜົວເພິ່ນນີ້ ຜູ້ນຳຄອບຄົວນີ້ ເສຍຊີວິດພີ່ນ້ອງເອີຍເນາະ. ຈັກເສຍແຕ່ດົນເທົ່າໃດ ອັນນີ້ກໍຍັງບໍ່ຮູ້ເດີ. ໄປ ບໍ່ວ່າຫຼາຍຫ່າງ ໄປເບິ່ງໄປຊົມ. ເຫັນແນ່ນອນແຫຼະ ຄົນທີ່ວ່າຂາດເສົາຫຼັກຄອບຄົວໄປນີ້ ມັນກໍຕ້ອງມີອຸປະສັກແນ່ນອນພີ່ນ້ອງເອີຍເນາະ ເກີດຂຶ້ນກັບເຂົາຫັ້ນນະ. ການຢູ່ການກິນ ການໃຊ້ຊີວິດເນາະ ມັນກໍຕ້ອງຢູ່ໄປຕາມອັດຕະພາບ ຕາມມີຕາມເກີດ ຕາມເວນຕາມກຳອີ່ຫຍັງປະມານນັ້ນເນາະ. ເວົ້າຕົງໆຊະດອກ ອັນນີ້ກໍດີ. ແທນໆໆ ໂອ້ ມີລົດຈັກຫ້າງຄັນໜຶ່ງເນາະ ເປີດພາບມາໂລດ. ນີ້ແຫຼະເນາະ ເປັນເຮືອນເກົ່າຊົງໂມເດີນພີ່ນ້ອງເອີຍ ຊົງໂມເດີນ ແຕ່ວ່າເພິ່ນມີຟືນມີໄຟຢູ່ເດີ ໄຟຕໍ່ມາແຕ່ທາງນັ້ນ ຕໍ່ມາແຕ່ນຳພີ່ນຳນ້ອງບໍ່ ຫຼືວ່າຈັ່ງໃດ ອັນນີ້ດຽວຈັ່ງໄປສອບໄປຖາມເບິ່ງເນາະ. ນ້ຳໃນຟືນໄຟມີ ໄຟມີ ແຕ່ວ່ານ້ຳໄປໃສ່ຢູ່ໃສບາດນີ້? ເອົາ ຜ້າຂີ້ລິ້ວຫໍ່ທ້ອງບໍ່ດຽວນີ້? ຜ້າຂີ້ລິ້ວຫໍ່ທ້ອງບໍ່? ຕູ້ເຢັນກໍມີ ເພາະວ່າ ຫ້ວຍ ຂ້ອຍ ສະບາຍດີ ສະບາຍດີ. ຂ້ອຍລະຢາກວ່າແນວນັ້ນໂລດໄດ໋. ຂໍອະນຸຍາດເດີເນາະ ຂຶ້ນເຮືອນຂຶ້ນຊານ ບໍ່ໃຫ້ທ້ວງໃຫ້ຖາມ ບໍ່ໃຫ້ແຈ້ງໃຫ້ຕື່ນ. ເອົາ ສະບາຍດີທຸກຄົນ. ສະບາຍດີ. ໂດຍ ໂດຍ ໂອ້ ສະບາຍດີອີນາງ. ສະບາຍດີ. ອັນນີ້ໄມໃຫ້ຂ້ອຍແດ່ ແມ່ ຜູ້ເປັນແມ່. ເອົາ ບ່ອນຢູ່ ເຮັດຢູ່ເຮັດກິນກໍຢູ່ເທິງເລີຍເນາະ. ໂດຍ. ເຕົາເພິ່ນພີ່ນ້ອງເອີຍ ພາກັນກິນເຂົ້າກິນນ້ຳກັບຫຍັງແຫຼະອັນນີ້? ໂລ່ງຢູ່ໃນເຮືອນລາວ. ກິນເຂົ້າກັບຊົ່ວໝາກໂມ. ຊົ່ວໝາກໂມ. ຂໍອະນຸຍາດເດີ ຂ້ອຍຂຶ້ນມາທີແລກ ຂ້ອຍກໍສາດກ້ອງເບິ່ງເຮືອນກ່ອນໄດ໋. ສາດເດີ ຕາມສະພາບເຫັນ. ໄມ້ເພິ່ນກໍນີ້ເນາະ. ແຕ່ວ່າມັນໂລ່ງ ມັນໂລ່ງ ມັນບໍ່ໄດ້ແອອັດ. ແມ່ນ ເວລານອນກາງຄືນນີ້ ຫົວຄັນໄດນີ້ກ່າຍອອກເນາະ. ໂອ້ຍ ເງືອກບໍ່ໄດ້ແລ້ວ ຕ້ອງດັນອອກພຸ້ນ. ດັນອອກເນາະ. ມີເຊືອກຜູກ ເອົາ ບໍ່ຢ້ານຄົນຂຶ້ນມາກ່າຍເອົາບໍ່? ຄົນກ່າຍຂຶ້ນເຮັດໄດ້ຊະ. ອັນນີ້ບ່ອນຢູ່ບ່ອນນອນເດີພີ່ນ້ອງເດີ ເສື່ອກະຄືຢ່າງເຫັນເນາະ ສົງໄສໃຊ້ແຕ່ດົນແລ້ວຂາດນຳແດ່ພີ່ນ້ອງເອີຍເນາະ. ຄັ້ງແລກທີ່ໄດ້ເຂົ້າມາຫາທາງຄອບຄົວເພິ່ນ. ໂທດເດີ ເຈົ້ານະຊື່ແນວໃດ? ຊື່ແດງ. ອໍ ສາວແດງ. ເຮົາໄປຖາມນີ້ ລົດນີ້ລູກບໍ່? ລູກ ອາຍຸປະມານເທົ່າໃດສາວແດງ? ມີ 38. ໂອ້ ສ່ຳກັນກັບຂ້ອຍຕົວະນີ້. ລຸ້ນດຽວກັນຕົວະນີ້. ຄົນໜຶ່ງມາ. ໃຜມາ? ໃຜມາອີນາງ? ຈື່ໄດ້ບໍ່? ຈື່ໄດ້. ໃຜ? ໃຜ? ຊື່ແນວໃດອີນາງ? ຊື່ເພິ່ນຊື່ຈັ່ງໃດ? ຖາມເພິ່ນຊື່ເພິ່ນ. ເພິ່ນຊື່ຈັ່ງໃດ? ເພິ່ນຊື່ຈັ່ງໃດ? ບໍ່ຮູ້. ບໍ່ຮູ້. ອໍ ເຈົ້ານະ ແຕ່ລະມື້ນະບໍ່ໄດ້ຢູ່ບໍ່? ບໍ່ ແຕ່ລະມື້ບໍ່ໄດ້ຢູ່ ແຕ່ລະມື້. ໄປຫາຂຽດຫາກົບມາສົ່ງ. ປ່ຽນເຂົ້າປ່ຽນນ້ຳນຳເພິ່ນ. ໂອ້ ບໍ່ໄດ້ໄປຂາຍເອົາເຂົ້າ ເອົາກົບຂຽດໄປແລກເຂົ້າເນາະ. ໂດຍ. ອໍ ບໍ່ໄດ້ໄປຄ້ຳໄປຂາຍ ມີແຕ່ເອົາກົບເອົາຂຽດແລ້ວໄປແລກ. ບໍ່ມີບໍ່ມື້ນີ້ ກົບຂຽດມື້ນີ້ບໍ່ມີບໍ່? ບໍ່ໄດ້ໄປ ໄປແຕ່ມື້ວານນີ້ ກໍເລີຍບໍ່ທັນໄດ້ໂຮມຂອງຝາກ ກໍບໍ່ທັນໄດ້ອັນນັ້ນ ບໍ່ທັນໄດ້ໄປ. ໂດຍ. ໄປນີ້ໄປໄກບໍ່? ໄກຢູ່. ນັ່ງນີ້ລູກ. ນັ່ງລົງອີ່ນາງ ນັ່ງລົງ ຈັກໜ້ອຍເພິ່ນກໍມາຫາດອກ ບໍ່ຕ້ອງລຸກ ນັ່ງລົງ. ນັ່ງນີ້ ນັ່ງນີ້ ນັ່ງນີ້. ເອົາມາແລ້ວແຫຼະ ເອົາມາໃຫ້ລູກຫຼານກິນໂລດ. ໂອ້ ຢ່າເວົ້າສຽງດັງໄດ໋ ຢ່າເວົ້າສຽງດັງໄດ໋ ມັນຊິເຂົ້າຄລິບນີ້ ຢ່າຮ້ອງມາໄດ໋. ຮູ້ຈັກກັນຢູ່ກັບອັນເກົ່າບ່າວບຸນ ເຮີ້ຍ ເກົ່າສາວບຸນ ບ່າວແອນ. ອັນນີ້ລູກສາວກົກບໍ່ ຫຼືລູກສາວອີ່ຫຍັງອັນນີ້? ລູກສາວຜູ້ທີສາມ. ອໍ ຊື່ແນວໃດເກາະນາງ? ມິຖຸນາ. ບໍ່ໄດ້ເຂົ້າໂຮງຮຽນບໍ່? ອອກແລ້ວ. ອໍ ຈົບ ປໍ ໃດນີ້? ປໍ 5. ຈົບ ປໍ 5 ລົດຈະນາ. ຊື່ແນວໃດໃສນາງ? ພຸດ. ພົດ. ພົດ. ເອົ້າ ພົດ ເປັນພົດນຳຫຼັງນີ້ ມີແບບນີ້ບໍ່? ແມ່ນ. ຫ້ວຍ ມາຊື່ພົດນີ້ນາງ ບໍ່ຄັນບໍ່ລູກຫຼານ? ອັນນີ້ເດ້ ໃສນ້ອງຫຍັງ? ນຸ່ນ. ນຸ່ນ. ເອົ້າ ລົດຈະນາ ພົດ ນຸ່ນ ໃຜເປັນຜູ້ຕັ້ງຊື່ໃຫ້ເນາະບາດນີ້ ຄືບໍ່ໂຄ້ງກັນແທ້? ແມ່ເຮົາ. ແມ່ເຮົາ. ອໍ ນັ່ງດີໆ ນັ່ງດີໆ. ໂທດເດີ ກະສອບອີ່ຫຍັງຫັ້ນນະ? ສອບເຄື່ອງເສື້ອຜ້າເກົ່າເດັກນ້ອຍ ເພິ່ນເອົາໃຫ້ ແລ້ວກະໂຮມໃສ່ກັນ. ອໍ ກະສອບ. ໂດຍ ໂດຍ. ເສື້ອຜ້າເກົ່າໆ. ໂດຍ ຂໍອະນຸຍາດເດີ. ໂດຍ ໂດຍ. ໄອ້ເຮືອນຫຼັງນີ້ນະ ເປັນເຮືອນຂອງເຈົ້າກັບຜົວບໍ່? ໂດຍ ແມ່ນ. ແຕ່ແລກຫັ້ນກະພາກັນມາປຸກຢູ່ນີ້ ສ້າງຄອບຄົວ ແຕ່ອັນຍ້າຍອອກມາແຕ່ອັນຈາກແມ່ຈາກເດີມ ແລ້ວກະມາສ້າງຢູ່ນີ້ ແລ້ວກະມາປຸກເຮືອນຫຼັງນີ້ຢູ່. ມີລູກນຳກັນຈັກຄົນກັບຜົວນີ້? ມີລູກນຳກັນສາມຄົນ. ຫ້ວຍ ເຈົ້າມີຜົວຈັກຄົນນີ້ ຂໍອະນຸຍາດຖາມເດີ. ເວົ້າໄປ. ຄືວ່າມີລູກອັນ ບໍ່ ອັນນີ້ເຮົາ ລາວເຮົາມີຜົວຕັ້ງສາມຄົນ. ເພາະເຈົ້ານະເຄີຍມີຄອບຄົວມາກ່ອນບໍ່? ເຄີຍມີຄອບຄົວ. ອໍ ຄືລູກກັບຜູ້ທີ່ວ່າລ່າສຸດນີ້ມີກັນສາມຄົນ. ແມ່ນ. ອໍ ອັນນີ້ກະເປັນທີແລກຫາກະ ອີ່ຫຼ້າ ເຮັດຈັ່ງໃດເອົາ? ຂອບໃຈ. ຂອບໃຈເດີ. ເດີ ກໍຊິເວົ້າແນວນີ້ເດີ ອັນນີ້ຂ້ອຍເວົ້າອອກສື່ເລີຍ. ໂດຍ. ເວລາຂ້ອຍຖາມຫຍັງໄປ ໃຫ້ເວົ້າຄວາມຈິງ ເພາະວ່າມັນຊິມີຊ່ອງຫຼາຍຊຸບຫຼາຍຊ່ອງມາຖ່າຍແຫຼະ FC ເພິ່ນເບິ່ງຫຼາຍຄົນ ຈັກໜ້ອຍເພິ່ນຈະວ່າ ເອົ້າ ສຳພາດກັບຊ່ອງນັ້ນຄືເວົ້າໄປແບບນັ້ນ ມາສຳພາດກັບຂ້ອຍຄືເວົ້າໄປແບບນີ້ ໃຫ້ເວົ້າໃຫ້ມັນຕົງກັນໄດ໋ເດີ ໃຫ້ຕອບໃຫ້ມັນຕົງກັນເດີ ນ້ອງລົດຈະນາຄືກັນເດີ. ເພາະວ່າ FC ບ່າວລາວພາເພີນນີ້ຫຼາຍເດ້ 200,000 ປາຍຜູ້ໃດຄົນເບິ່ງທົ່ວໂລກຫັ້ນແຫຼະ. ໂດຍ. ຈັກໜ້ອຍເພິ່ນຊິຕຳໜິເຮົາໄດ້ ຜູ້ຫຼັກຜູ້ໃຫຍ່ຫັ້ນນະ ໃຫ້ເວົ້າຄວາມຈິງ ຄືຊຸມເຈົ້າເຄີຍເວົ້າກັບຊ່ອງແລກທີ່ເຄີຍມາຖ່າຍຈັ່ງໃດ ເຮົາກໍເວົ້າໄປຈັ່ງຊັ້ນເດີ. ຈຳບໍ່ໄດ້ວ່າຄລິບ ຄລິບ ຕອນແລກບໍ່ໄດ້ມາຖ່າຍແມ່ບໍ່ຮູ້. ແມ່ນໆ ໃຫ້ເວົ້າຄືກັນ ເວົ້າຄືກັນນັ້ນແຫຼະ. ເຮືອນຫຼັງນີ້ນີ້ເຮັດມາຫຼາຍປີແລ້ວບໍ່? 3 ປີ. ອໍ 3 ປີ. ໂທດເດີ ອັນຜົວເຈົ້ານະ ທີ່ເພິ່ນເສຍລ່າສຸດນີ້ ຢູ່ນຳກັນມາດົນບໍ່? ຢູ່ຫຼາຍປີເຕີບຢູ່ 5 ປີຫຼື 6 ປີປະມານນີ້ແຫຼະ. ອ້າວ ບໍ່ໄດ້ມີລູກນຳກັນຈັກຄົນບໍ່? ມີ. ຄົນໃດ? ມີລູກສອງຄົນກັບລູກຜູ້ເສຍ. ອໍ ລູກກັບຜູ້ເສຍນີ້ສອງຄົນ. ອໍໆໆ ລູກນີ້ຈັກປີແລ້ວສະ ອີນາງອັນນີ້? ອັນນີ້ຫັ້ນ 5 ປີ. 5 ປີ ອີນາງ 10 ປີ 10 ປີ ນາງພົດ ນາງລົດຈະນາ ນາງນຸ່ນຊະບໍ່ອັນນີ້ນະ? ໂດຍ. 5 ປີ ອັນນີ້ຈັກປີ? ລົດຈະນາ ອັນນີ້ 15 ປີ. 15 ປີ. ອັນນີ້ຄືຜົວຄົນແລກເຈົ້າບໍ່? ມີຜູ້ດຽວ? ຜົວຄົນແລກໄດ້ສາມ ຜົວຄົນແລກ. ແຕ່ວ່າເຂົາໄປມີຄອບຄົວບໍ່? ກະບໍ່ໄດ້ມີຄອບຄົວ ໄປເຮັດງານ. ອໍ ໄປເຮັດງານ ແລ້ວກະເຂົາໄປກະບໍ່ໄດ້ເງິນໄດ້ຄຳມາ ອັນນີ້ແຫຼະ. ໂດຍ ມາຈຸນເຈືອແມ່ນ້ອງເນາະ. ເອົາ ສົມມຸດວ່າກັບມານີ້ກໍຕ້ອງມາຢູ່ກັບເຈົ້າອີກແມ່ນບໍ່? ໂດຍ. ອໍ ສະແດງວ່າລູກລາວກໍຫຼາຍຄົນແລ້ວເນາະ ຫົກຄົນ. ລູກຫ້າຄົນ. ຫ້າບໍ່? ໂທດເດີເຈົ້ານະ ຖິ່ນຖານບ້ານເກີດເຈົ້ານະ ຄົນບ້ານໃດ? ບ້ານເກີດເມືອງນອນ. ໂດຍ. ຢູ່ຖ້ຳຄະລານ. ໂອ້ ຜົວລາວຈັ່ງເວົ້າ ຄົນພະລານພຸ້ນ. ມາຢູ່ນີ້ ມາຢູ່ນຳແມ່ນຳພໍ່ເນາະ. ແມ່ນ. ແມ່ເພິ່ນປະອັນກັນກັບພໍ່ ແລ້ວກໍເລີຍຍ້າຍມາຢູ່ພີ້. ອໍ ພໍ່ແມ່ ແມ່ເຈົ້ານະ ບ້ານເກີດຢູ່ນີ້ບໍ່? ບ້ານລາວເກີດຢູ່ປາລານເດີພີ່ນ້ອງເອີຍເນາະ ແຂວງສະຫວັນນະເຂດເຮົານີ້ລະ. ເປັນຫຍັງນາງພຸດ ໃຫ້ນາງນຸ່ນ ນັ່ງດີໆລະ ຫຼົງເລີຍເດີ ຫຼົງກໍໄດ້ ຫຼົງພຸດຫຼົງນຸ່ນໄປເລີຍ. ນຸ່ນບໍ່ມີເດ້ ພົດ ອັນນີ້ນຸ່ນ. ພົດນຸ່ນ ມີແຕ່ຜູ້ຍິງ. ກາງຄືນກໍຢູ່ກັນສີ່ຄົນນີ້ເນາະ. ກາງຄືນກໍຢູ່ກັນສີ່ຄົນ. ຢ້ານຢູ່ບໍ່ເຈົ້າກໍດີ? ມັນເລິ້ງແຫຼະ ຕະກີ້ຕອນມາຢູ່ໃໝ່ໆ ກໍເລິ້ງ ອັນຢ້ານຢູ່. ບັດພໍຢູ່ໄປຢູ່ມາແລ້ວກະພໍຢູ່ໄປ. ຢ້ານໄດ້ກໍຄືຂ້ອຍນີ້ ເຮືອນມັນກໍບໍ່ດີເດ້. ແທ້ມີແຕ່ປ່າຢູ່ເນາະ. ຕອນມາຢູ່ຕະບິນຫາກະຢ້ານຢູ່ ຢ້ານສົມຄວນ ຄິດຢ້ານຢູ່ ຢ້ານໄປທົ່ວທີບທົ່ວແດນ. ພໍຫາຢູ່ໄປເຫິງແລ້ວກະລືມຄວາມຢ້ານວ່າຊັ້ນຊະ. ແມ່ນ. ຫ້ອງນ້ຳຫ້ອງໃນກໍບໍ່ມີເນາະ. ບໍ່ມີ. ມີແຕ່ສາທາລະນະໂລດ. ໂດຍ. ໃກ້ປ່າຢູ່ ຫາກລຳບາກແຫຼະ ເປັນພໍ່ຍ່າຜູ້ຍິງ. ເວລາອາບນ້ຳໄດ້ສະອາດຢູ່ນີ້ແຫຼະບໍ່? ອາບໃນໂອ່ງ. ໄປເອົາໃນໃສມາໃສ່ນ້ຳນະ? ໄປຂໍເຮືອນແມ່ໃຫຍ່ນີ້. ຕັກອາບ ບາງເທື່ອກໍນ້ຳບໍ່ພໍໃຊ້ ໄດ້ມື້ລະຫາບ ໄດ້ມື້ລະຫາບ ມື້ລະສອງຫາບ ເທົ່ານັ້ນແຫຼະ. ໄຟເດ້ ສາມາດແຕ່ໃສມາໃສ່? ໄຟກໍຂໍຕໍ່ນຳເພິ່ນ. ເສຍລາຍເດືອນນຳເພິ່ນ? ເສຍລາຍເດືອນນຳເພິ່ນ. ເສຍຊ່ອຍກັນບໍ່ ຫຼືວ່າເພິ່ນໃຫ້ເຈົ້າອອກເອງ? ແບບວ່າຜັດກັນເສຍແບບນີ້. ອໍ ໄຄຢູ່ແນວນັ້ນ ເດືອນຕໍ່ເດືອນແບບນີ້. ຄັນຄືແຖວບ້ານບ່າວລາວນີ້ເດີ ເຂົາໃຫ້ເຮົາເສຍເອງ. ແມ່ນ ເຂົາໃຫ້ເຮົາເສຍໂລດໃດ໋. ເຂົານີ້ເຈົ້າຂອງນີ້ຊ້ຳຊິໃຊ້ໂລດໃດ໋ ເປັນແນວນັ້ນ. ເພິ່ນກໍຄິດເຫັນຕາມເຮົາບໍ່ມີ. ອໍ ເພິ່ນຄິດເຫັນເນາະ. ໂດຍ. ແມ່ນ ອັນນີ້ແຫຼະຄືແບບວ່າຄົນມີນ້ຳໃຈຫັ້ນນະ ຊ່ອຍກັນ ເພິ່ນກໍຄິດເຫັນເຮົາບໍ່ມີ. ໂດຍ. ເນາະ ຄັນຊິໄປເອົາປຽບກັນເກີນໄປ ມັນກໍຫ່ວຍເນາະ. ແມ່ນ. ໃຈຈືດໃຈດຳເກີນໄປຫັ້ນນະ. ບໍ່ມີລາຍໄດ້ຫຍັງ ເພິ່ນກໍຜັດກັນປ່ຽນ ປ່ຽນກັນເສຍຜູ້ລະເດືອນ ຜູ້ລະເດືອນ ແລ້ວແຕ່ຜູ້ເດືອນໜ້ອຍເດືອນຫຼາຍວ່າຊັ້ນ. ໂດຍ ແຕ່ວ່າເດີ ມີໂທລະສັບກັນໃຊ້ຢູ່ບໍ່ນີ້? ມີກະພໍປານນັ້ນແຫຼະ ໂທລະສັບມີຢູ່ ວ່າບໍ່ມີກະ. ຈໍສຳຜັດບໍ່ ຫຼືວ່າມືຖືແບບກົດປຸ່ມ ນ້ອງລົດຈະນາ? ຈໍສຳຜັດ. ສຳຜັດເນາະ. ໂດຍ. ອໍ ທີ່ຖາມນີ້ຄືແບບ ເພື່ອວ່າຊິມີແບບຊ່ອງທາງຕິດຕໍ່ກັນຫັ້ນນະ ໂທຫາກັນ ແຊັດຫາກັນແນວນີ້ຫັ້ນນະ. ແນວວ່າມີກະເຮົາວ່າມີ ເຮົາ ມີຜູ້ຫຼັກຜູ້ໃຫຍ່ບັດນີ້ບໍ່ຊິໄດ້ໂທ. ແມ່ນໆ ວ່າຕູ້ເຢັນນະ ມັນເປັນຫຍັງເກາະ? ໂອ້ ຍັງໃຊ້ໄດ້ເນາະ. ມັນກະບັດໃຊ້ໄດ້ ບັດໃຊ້ບໍ່ໄດ້ຄືກັນ. ມັນກະ ມັນບໍ່ຢາກເຢັນບໍ່? ເຢັນຫາເຢັນ ແບບໃຜບໍ່ຢາກເຂົ້າກະບໍ່ຢາກເຂົ້າ ບັດມັນເຂົ້າກະເຂົ້າ ໃຜກະບໍ່ຮູ້ເປັນຫຍັງ. ລົດໜ້າແມ່ແດງ ໃຜໄປຂຽນຊື່ໄວ້? ຈັກ ເຂົາເອງ. ຮຽນໜັງສືຢູ່ບໍ່ນາງ? ຈົບ ປ.5 ຮຽນແຄ່ຮອດ ປ.5 ບໍ່ມີທຶນໄປຕໍ່ ເລີຍຢຸດຕິ. ສອງຄົນນີ້ເດ້ຊະ? ອັນນີ້ຍັງບໍ່ທັນໄດ້ເຂົ້າ ແຕ່ອັນນີ້ຫາກໍໄດ້ຫ້ອງ ປ.1. ອໍ ປ.5 ໃນບ້ານນີ້ເນາະ. ແມ່ນ ປ.5 ໃນບ້ານນີ້ກໍທູໆໄທໆ ບໍ່ຄ່ອຍປານໃດດອກ ປ.5. ໂດຍໆ ໃຊ້ສາເຂົ້ານ້ຳຊ້ຳປາຊຸມເຈົ້ານະ? ສ່ຳເພັນຫັ້ນແຫຼະ ເຂົ້ານ້ຳສ່ຳ ເຂົ້າໃນກະສອບນະບໍ່? ໂດຍ. ໄປແຕ່ລະເທື່ອນີ້ໄດ້ຫຼາຍຢູ່ບໍ່ເຂົ້ານະ? ກໍບໍ່ໄດ້ຫຼາຍ ເທື່ອກໍໄດ້ຄຸເບີ 16 ໜຶ່ງ 8 ໂລ. ໄປເບິດມື້. ເລືອກວ່າຊິອັນໄປໃຫ້ເພິ່ນເອົາໃນໃຫ້ຫຼາຍໆ. ແມ່ນ. ກໍແລ້ວແຕ່ເພິ່ນນ້ຳຈິດນ້ຳໃຈເພິ່ນໃຫ້ ບາງຄົນກະໃຫ້ຫຼາຍ ບາງຄົນກະໃຫ້ ອີງຕາມນ້ຳໃຈເພິ່ນເນາະ. ແຕ່ວ່າ ຂອງຝາກເຮົາມີຈັກພູດ ຈັກພູດ ຈັກຖົງ ເທື່ອກະສອງພູດ ສາມພູດ ເພິ່ນໃຫ້ຖົງ ນີ້ ຖົງຫູໜຶ່ງ. ນີ້ຄົນຊິໃຫ້ເຈົ້າຫຼາຍນະເດີ ເຂົາຮູ້ວ່າເຈົ້າບໍ່ມີອີ່ຫຼີ ເຈົ້າທຸກອີ່ຫຼີ ຈັ່ງຊິໃຫ້ໄດ້ ແບບວ່າລູກເຮົາຫຼາຍຫັ້ນນະ. ໂດຍ. ແລະບາງຄົນເຂົາກໍຊິຄິດໃນກໍລະນີວ່າ ໂອ້ ຢ້ານພວກນີ້ແບບມາຫາຂໍເຂົ້າ ເອົາເຂົ້າໄປຂາຍແບບນີ້ຫັ້ນນະ ແບບນັ້ນເຂົາກໍຊິບໍ່ໃຫ້ຫຼາຍ. ຄືຊິແມ່ນຂອງຄວາມເພິ່ນວ່າແບບນັ້ນແຫຼະ ບາງເທື່ອ ແມ່ນ ໄດ້ເຂົ້າມາຫຼາຍໄປຂາຍ ເປັນຄອບຄົວເຮົາມັນມີສ່ຳນີ້ ເອົາເຂົ້າໄປຂາຍ ມັນກໍຊິພັງຫາຍໂພດດອກ ຫາກິນ. ແມ່ນໆ ແລ້ວ ແມ່ນໄດ໋ຫັ້ນນະ. ຄືຕາມສະພາບເຫັນນີ້ແຫຼະ ມາເຫັນກະ ຄົນນັ້ນ ນັ່ງດີໆ ບາງຄົນເຂົາເຈົ້າຄິດແນວໃດ ຜູ້ທີ່ເຂົາບໍ່ຮູ້ເຮົາອີ່ຫຼີຫັ້ນນະ. ໂດຍ ແມ່ນ. ໃນກໍລະນີນີ້ເນາະ ສະແດງວ່າບໍ່ມີໄຮ່ມີນາເນາະ. ບໍ່ ບໍ່ມີໄຮ່ມີນາ. ແຮ່ງດີແລ້ວບາດນີ້ ເສົາຫຼັກກໍບໍ່ມີແລ້ວ ຜູ້ພາເຮັດພາສ້າງ. ໂອ້ຍເນາະ ໂອ້ ເພິ່ນເສຍຢູ່ໃນເຮືອນຫຼັງນີ້ເລີຍບໍ່? ໂດຍ. ລາວໂຊບໍ່? ໂຊກໍແມ່ນ ແບບໄປກະທັນຫັນກໍແມ່ນ ແບບວ່າເຈັບທ້ອງແບບນີ້ນະ. ໂອ້ ເຈັບທ້ອງ. ເຈັບໃນທ້ອງ ແລ້ວກະ ກິນຢົມກິນຢາກໍບໍ່ເຊົາ ໃສ່ສັກຢົງສັກຢາກໍບໍ່ເຊົາ. ບໍ່ໄດ້ໄປຫາໝໍບໍ່? ແບບຂັດສົນແດ່ນີ້ແຫຼະ ລົ້ມລົງໄປແລ້ວກໍຂັດສົນ ແລ້ວກໍໄປຫານຳບໍ່ທັນແດ່. ຄັນວ່າໄປຫາໝໍວ່າເລື່ອງເງິນໂລດເນາະ. ຄັນວ່າໄປຫາໝໍກໍວ່າເລື່ອງເງິນ ມີເທົ່ານັ້ນເທົ່ານີ້ໂລດ. ແມ່ນ. ເຮົາກໍບໍ່ມີ ກໍຈັກໃຊ້ກິນຢາໃນບ້ານໃນອັນນີ້ເຮົານີ້ແຫຼະ. ຫຼາຍຢ່າງນະ ຄືສົມມຸດວ່າຊິພາລູກພາຜົວໄປຫາໝໍ ບາດລົດລາງກໍບໍ່ມີ ບາດນີ້ຕ້ອງໄປຫາໝູ່ອີກ ເສຍໃຫ້ໝູ່ອີກນີ້ ຫຼາຍຕິດຫຼາຍຕໍ່. ນ້ຳມັນເພິ່ນວ່າເອງ ເຮົາກໍຄິດເຫັນແບບນັ້ນຄືກັນ ກໍຈຳເປັນ. ເຈົ້ານີ້ເປັນທັງແມ່ຮ້າງແມ່ໝ້າຍເນາະ ແມ່ນບໍ່? ແມ່ຮ້າງກໍຮ້າງມາແຫຼະເນາະ. ແມ່ນ. ມາເປັນໝ້າຍອີກ ພີ່ນ້ອງເອີຍ. ຮ້າງໝ້າຍກໍໝ້າຍ ທັງສອງຢ່າງຢູ່ນຳກັນ. ທັງຮ້າງທັງໝ້າຍ. ທັງຮ້າງທັງໝ້າຍໂລດ. ຊື່ແນວໃດກໍ ຂ້ອຍລືມແລ້ວຊື່ເຈົ້າ. ແດງ. ແດງ. ຊື່ແດງ. ໂອ້ ຂະໜາດອ່ານໃນອັນ ສາວແດງ ສາວແດງ ພີ່ນ້ອງເອີຍເນາະ. ຊິເອີ້ນລາວວ່າສາວແດງຊະ ເພາະວ່າລຸ້ນລາວຄາວດຽວກັນ. ເອົາລົດຈັກຮ້າງໄປຊະນະ ຍັງຂີ່ໄດ້ຢູ່ບໍ່? ລົດຈັກຮ້າງ ກໍຊິລົດລາວຫັ້ນແຫຼະ. ກັບອັນພໍ່ເດັກນ້ອຍຫັ້ນ ຊື້ກັນ ບັດໄດ້ບັດບໍ່ໄດ້ຄືກັນຫັ້ນແຫຼະນະ ກໍບັດດັບ ບັດອັນຂີ່ໄປຮອດຂ້າງທາງ ແລ້ວບາງເທື່ອມອດ ແລ້ວກໍຈູງເອົາຈົນຮອດເຮືອນ. ບາງເທື່ອໄປບ້ານທວດກັບຂຶ້ນມາກໍ 8 ໂມງ 9 ໂມງ ຈັ່ງຮອດເຮືອນ ມາແຕ່ຈູງລົດຍ່າງ. ໄປຮອດບ້ານທວດພຸ້ນນີ້ ລົດຄັນນີ້ກໍດີ. ໂດຍ. ໂຍ ເຈົ້າວ່າເຂົ້າຮອດໃນເມືອງພຸ້ນບໍ່ຈັກ. ໃນເມືອງ ເຂົ້າຮອດຢູ່ບໍ່? ໃນເມືອງບໍ່ກ້າເຂົ້າ ບໍ່ໄດ້ຮອດແຄ່ບ້ານທວດ. ໂດຍ ໂດຍ. ໂທດເດີສາວແດງເດີ ດິນດອນຕອນຫຍ້າເປັນຂອງເຈົ້າກັບຜົວບໍ່ ຫຼືວ່າຂອງເຈົ້າເອງ? ດິນດອນຕອນຫຍ້າຂອງປູ່ ຂອງແມ່ຂອງຜົວ ເພິ່ນປັນໃຫ້ຢູ່. ອໍ ເພິ່ນປັນໃຫ້ລູກຊາຍເພິ່ນ. ໂດຍ. ພໍລູກຊາຍເພິ່ນລົ້ມຫາຍຕາຍຈາກແລ້ວ ເພິ່ນກໍໜ້າຊິໃຫ້ລູກໃຫ້ຫຼານເນາະ ແບບນີ້ເນາະ. ຊິແມ່ນແນວນັ້ນ. ຂອງມັນບໍ່ມີເດ້ຊະ ຄັນວ່າເອົາສູນີ້ເດີ ຈັ່ງຊັ້ນຈັ່ງຊີ້ ກໍຊິເປັນໄປບໍ່ໄດ້ຕິເນາະ. ກໍຍັງດີຢູ່ເດ້ ແບບວ່າ ແຕ່ວ່າລູກລາວນີ້ນະ ພີ່ນ້ອງເອີຍ ບໍ່ໄດ້ມີຜູ້ຊ່ອຍ ມີແຕ່ຜູ້ອ້ວນໆຈຳໝ່ຳຢູ່. ນາງນີ້ໄປແຮ່ງໜ້າເຕັມຈູຫຼູຢູ່ ນາງນຸ່ນນີ້. ແລ້ວແມ່ກໍຊິແບບໄປຫາຂໍເຂົ້າຂໍນ້ຳ ໄດ້ມາໃຫ້ລູກກິນ ບໍ່ໃຫ້ລູກອົດລູກຫິວເດ້. ເນາະ. ແມ່ນ. ແມ່ນະອາດຊິອົດແດ່. ກິນມື້ອົດມື້. ອັນເດ ແມ່ ເຄີຍໄປແບບປະໃຫ້ລູກຢູ່ນຳກັນຢູ່ບໍ່? ແບບວ່າໄປຈົນຄ້າງຄືນນັ້ນນີ້ ຈົນຄ່ຳຈົນມືດຍັງບໍ່ມານັ້ນນີ້ ເຄີຍຢູ່ບໍ່? ເຄີຍ. ເຄີຍເຮືອນຕິ? ເຄີຍໄປ. ເຈົ້າກໍບໍ່ເປັນຫ່ວງລູກບໍ່? ເປັນຫ່ວງກໍຈຳເປັນແຫຼະ ມັນບໍ່ມີກິນມີຢູ່ ກໍເລີຍໄປປະລູກຢູ່ ແຕ່ລູກບໍ່ມີຫຍັງກໍໄດ້. ເພື່ອໄປຫາຂໍເຂົາ ເຂົາກໍ 5-6 ມື້ ກໍໄດ້ມາທີໜຶ່ງ. ໄປຮອດ 5-6 ມື້ພຸ້ນນະ. ໄປ 5-6 ມື້ນຳໝູ່ ແລ້ວກໍມາ ແລ້ວກໍເອົາເຂົ້າມາໃຫ້ລູກເຂົາ. ໂດຍ. ປະເຂົາຢູ່ແຕ່ເຂົາ. ໂດຍ ໂດຍ. ສະແດງວ່າຂໍເຂົ້າຂໍນ້ຳແບບນີ້ນະ ມາຈັກປີແຫຼະ? ເຮົາກໍເລີ່ມວ່າຜົວເສຍນີ້. ອໍ ຫຼັງຈາກຜົວເສຍມາແລ້ວກໍຂໍເຂົ້າຂໍນ້ຳ. ເລີ່ມເລີຍເນາະ ຕອນອັນພໍ່ຂອງລູກຍັງຢູ່ນີ້ກໍບໍ່ໄດ້ໄປຂໍແມ່ນບໍ່? ບໍ່ ມີແຕ່ໄປຫາງານ ເຮັດງານເຮັດການ. ອໍ ຊື້ກິນເນາະ. ກິນເອົາ. ອໍ ຫຼັງຈາກຜົວເສຍໄປແລ້ວກໍເລີ່ມໄປຂໍເຂົ້ານຳເຂົາ. ມັນບໍ່ມີທາງເລືອກແລ້ວເນາະ. ຫາແລ້ວ ອັນຫາຂອງຝາກມາລາ ມັນກໍບໍ່ທັນ ອັນນັ້ນກໍໄປນຳເຂົາແດ່ ໄປກໍປະມານສອງເທື່ອ ຫຼືສາມເທື່ອນີ້ແຫຼະ. ໂອ້ ສາມເທື່ອ ແລ້ວກໍຢຸດອີກ ເພາະວ່າລູກກໍແມ່ຍິງ ກໍເລີຍບໍ່ກ້າປະໄປເດີນ ແລ້ວກໍໄປຫາ. ແມ່ນ ເລີ່ມເປັນສາວແລ້ວ ລູກກໍດີ ຢ້ານເດ້. ສາວນ້ອຍ ເຮືອນບັດຫາຄວາມປອດໄພບໍ່ມີສ່ຳເດ້ເຮືອນນີ້. ຜູ້ເປັນແມ່ກໍຕ້ອງເປັນຫ່ວງທຳມະດາແຫຼະເນາະ. ຫ່ວງລູກນີ້ ໄປກໍບໍ່ໄດ້ ແຕ່ຊ່ວງນີ້ບໍ່ໄດ້ໄປ ແລ້ວກໍໃຫຍ່ ກໍເລີຍບໍ່ໄດ້ຫາຂອງໝາກບັກຫຼາ ເອົາ ບາງເທື່ອກໍອົດໄປນຳ. ອົດມື້ກິນມື້ໄປຫັ້ນແຫຼະ. ອົດມື້ກິນມື້. ຂໍໃຫ້ລູກອີ່ມເນາະ ໃຫ້ລູກໄດ້ກິນ. ແມ່ຍອມອົດໃຫ້ລູກອີ່ມ ເພື່ອເຂົາວ່າ ລາວນີ້ກະ ສູ້ຊີວິດຂະໜາດ. ເປັນຜູ້ຍິງແກ່ງຜູ້ໜຶ່ງກໍແມ່ນຢູ່. ໂອ້ ກໍຂ້ອຍນີ້ຢ້ານບໍ່ໄດ້ ຂ້ອຍ ລູກ ຄືວ່າແຫຼະເນາະ ລູກກໍ ລາວ ຜູ້ຊາຍບໍ່? ລູກເຈົ້າທີ່ວ່າໄປເຮັດວຽກນີ້ຜູ້ຊາຍບໍ່? ຜູ້ຊາຍ. ຜູ້ຊາຍຊິບໍ່ສ່ຳຜູ້ຍິງ. ຜູ້ຊາຍ ພີ່ນ້ອງເອີຍ ນີ້ນະ ຍາມຝົນຕົກນີ້ເດີ ຊິຢູ່ກັນຈັ່ງໃດອັນນີ້ ພີ່ນ້ອງ? ຄັນຝົນຟ້າຝົນສາດມາທາງນີ້ເຮັດແນວໃດ? ຝາໂຕນີ້ມັນຫຼຸດລົງແຕ່ເຫິງແລ້ວບໍ່ ສາວແດງ? ອັນນີ້ມັນຮົ່ວແລ້ວເນາະ ຮົ່ວຢູ່ບໍ່ ເວລາຝົນ ຝົນຕົກກໍຮົ່ວ. ອັນນີ້ເປັນປ່ອງ ຊ່ວງຫວ່າງລົມໆ ບາງຢ່າງນີ້ລະຫຼຸດ. ອໍ. ບາດນີ້ບັດບໍ່ມີຜູ້ເຮັດຜູ້ຈັບໃຫ້ເລີຍເນາະ. ໂດຍ. ຢູ່ ທີ່ຈັບຜູ້ຍິງ. ຍາກເດ້. ມີແຕ່ໄມ້ກົມໆ ເກັມໆ ພີ່ນ້ອງເອີຍ. ແປ້ນກະສ່ຳວ່າປີກມັນນະ. ຄັນເວົ້າບໍ່ໄດ້ບູລີເດ້ນີ້ ເວົ້າຄວາມຈິງເດ້. ກະຄົນບໍ່ມີເນາະ ເຮັດແນວໃດຊະ. ເສົາລາວກະເສົາໄມ້ຢູ່ ມັນຫາກເລີ່ມດອກເລີ່ມຜຸແລ້ວ ປວກກະຂຶ້ນບໍ່ຈັກ. ຂຶ້ນແລ້ວ ນີ້ນະ ນີ້ ນີ້ ປວກຂະໜາດເລີຍ ປວກໝໍ້. ເສື້ອຜ້າໜ້າແພໃໝ່ໆ ນີ້ມີຢູ່ບໍ່? ບໍ່ມີເນາະ. ມີແຕ່ແບບສ່ຳທີ່ເຈົ້າໃສ່ນີ້ບໍ່? ມີແຕ່ສ່ຳ. ນ້ອງລົດຈະນາ ມີສັນຍານໂທລະສັບບໍ່ແຖວນີ້? ໂອ້ຍ ຢ່າໄປຖາມ. ເອີ. ຂຶ້ນບວກ. ຕົ້ນໝາກມ່ວງກະ ມ່ວງກະຊໍເນາະ ເລີ່ມເປັນດອກເປັນໝາກແລ້ວພີ່ນ້ອງເອີຍ. ບໍ່ແມ່ນ. ໄປຮອດ ບໍ່ແມ່ນມ່ວງກະຊໍຕິ? ໝາກມ່ວງອັນນັ້ນເດ້ ໝາກມ່ວງ. ທີ່ບ່າວລາວເຂົ້າມາມື້ນີ້ກະມີຜູ້ຫຼັກຜູ້ໃຫຍ່ເພິ່ນ ເຂົ້າມາເບິ່ງ ແນະນຳເຂົ້າມາເບິ່ງພີ່ນ້ອງເອີຍ ມາເບິ່ງຕົວຈິງນະ ຊີວິດການເປັນຢູ່ ວ່າເປັນແນວໃດ ວ່າເປັນຈັ່ງໃດ ເພິ່ນຢາກເຫັນ ເນາະ. ແລ້ວກະລາວກະບໍ່ແມ່ນຄົນໃນບ້ານນີ້ ລາວກະເນາະ ບ້ານເກີດເມືອງນອນ ລາວກະມາແຕ່ພະລານພີ່ນ້ອງເອີຍ ຄົນພະລານ. ກໍດຽວວ່າຜູ້ເພິ່ນ ໂທດເດີສາວແດງ ພໍ່ແມ່ກໍຍັງຢູ່ເບິດບໍ່? ແມ່ເສຍແລ້ວ. ອໍ ເຫຼືອແຕ່ພໍ່ ພໍ່ກໍໄປມີຄອບຄົວໃໝ່ແບບນີ້ບໍ່? ແມ່ນ. ອໍ ພໍ່ໄປມີຄອບຄົວໃໝ່. ອ່ະ ຫວັງວ່າຜູ້ຫຼັກຜູ້ໃຫຍ່ເນາະ ກະເຂົ້າມາເບິ່ງມາຊົມ ແລ້ວກະໜ້າຊິເຂົ້າອົກເຂົ້າໃຈ ແລ້ວກະຖ້າເກີດວ່າຜູ້ໃດ ຂາດເບິດທຸກຢ່າງແຫຼະເນາະ ແມ່ນບໍ່? ຂາດເບິດທຸກຢ່າງຫັ້ນແຫຼະ ຂາດເບິດທຸກຢ່າງ ໂດຍສະເພາະກະ ເຂົ້າບໍ່? ເຂົ້ານະ ຫຼັກໆນະ ເຮົາຊິວ່າແນວນັ້ນຊະ ເພາະວ່າເພິ່ນບໍ່ມີໄຮ່ມີນາເນາະ. ແມ່ນເນາະ ສາວແດງ. ໂດຍ. ຂ້ອຍຊິວ່າເຂົ້າກິນນະ ແບບວ່າຫຼັກໆເລີຍໃນຊີວິດປະຈຳວັນເຈົ້າແຕ່ລະມື້ນະ. ເງິນຄຳຄຳແກ້ວກະມີຕິດຕົງຕິດໄຕກັນຢູ່ບໍ່ ຫຼືວ່າຈັ່ງໃດ? ບໍ່ມີ. ບໍ່ມີ ມີເລີຍ. ເວລາເປັນການເປັນງານເດີ ສົມມຸດວ່າຄົນລົ້ມຄົນຕາຍນີ້ ກະໄດ້ເກັບໄດ້ເສຍນຳໝູ່ຢູ່ບໍ່? ເກັບ ທັງເກັບ ໄດ້ເກັບໄດ້ເສຍຢູ່. ອໍ. ແລ້ວກໍຕ້ອງບືນໄປ ບາງມື້ກໍ ບືນໄປເນາະ ເຂົ້າ ບາງມື້ກໍຂໍເງິນເປັນເງິນເອົາລະມາເສຍຄ່າຄົນເຈັບຄົນ ເປັນວຽກບ້ານວຽກເມືອງໃນນີ້ກໍເສຍນຳໝູ່ເນາະ. ໂດຍ. ອໍ ຝາກແດ່ເດີ ຜູ້ຫຼັກຜູ້ໃຫຍ່ FC ເນາະ ເບິດສູ່ຄູ່ສູ່ຄົນ ບ່ອນຢູ່ບ່ອນເຊົາກໍຄືຢ່າງທີ່ເຫັນນີ້ລະເນາະ. ອັນນີ້ກໍສຸດແລ້ວແຕ່ບຸນວາສະໜາຂອງເພິ່ນຄືກັນນັ້ນແຫຼະພີ່ນ້ອງເອີຍ ແຕ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນເອັນດູເມດຕາເນາະ ໃຫ້ການຊ່ວຍເຫຼືອ ເຂົ້າສານອາຫານແຫ້ງ ບ່ອນຢູ່ບ່ອນເຊົາເນາະ ເຈາະນົງເຈາະນ້ຳ ມັນຫຼາຍຢ່າງເລີຍພີ່ນ້ອງເອີຍ ຫ້ອງນ້ຳຫ້ອງໃນ ນ້ຳໃນ ໄຟນີ້ກໍຕໍ່ນຳໝູ່ຫັ້ນນະ. ໂດຍ. ເນາະ. ໄຟກໍຕໍ່ນຳໝູ່ນຳເພິ່ນ. ລຳບາກເດ້ ແບບມີແຕ່ຜູ້ຍິງອີກບາດນີ້ ລູກສາວກໍເລີ່ມເປັນສາວ ເປັນນາຍກໍດີ ເຕັມສາວ ເຮືອນກໍບໍ່ດີ. ເປັນຫ່ວງ ໄປກໍຄິດຢູ່ຫັ້ນເນາະ ໄປຂໍເຂົ້າແບບນີ້ ລູກສາວຢູ່ເຮືອນແບບນີ້. ໂດຍ ຄິດຢ້ານເຂົາບໍ່ກຸ້ມ. ຕິດຕໍ່ແບບໂທມາຫາຢູ່ບໍ່? ບໍ່ໄດ້ໄປ ກໍບໍ່ໄດ້ຄ່ອຍໄດ້ໂທມາດອກ. ມັນມີໂທລະສັບມີອັນດຽວ ແລ້ວກໍປະໄວ້ໃຫ້ລູກຢູ່ ແລ້ວກໍແມ່ໄປກໍໄດ້ແຕ່ຄິດນຳຫຼັງຊື່ໆ. ໂດຍ. ໄດ້ແຕ່ຄິດເນາະ ໂທຫາບໍ່ໄດ້ເນາະ. ໂທຫາບໍ່ໄດ້ ບໍ່ມີໂທລະສັບ ບໍ່ມີໂທລະສັບ ນອກຈາກມື້ມາ ຮອດມື້ມາແລ້ວ ມາຮອດເຮືອນຈະເຫັນລູກວ່າລູກຍັງຢູ່. ອ່ະ ສູ້ໆເດີ ສາວແດງເດີ ເປັນກຳລັງໃຈໃຫ້ເນາະ ຂໍໃຫ້ມີ ໂດຍ ຂໍມີຜູ້ຫຼັກຜູ້ໃຫຍ່ເພິ່ນສົງສານເນາະ. ທາງໃດກໍຂໍຂອບອົກຂອບໃຈຫຼາຍໆ ໃຫ້ເຮັດອັນດູສົງສານຜູ້ຂ້າກໍໄດ້. ໂດຍ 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 ອ້າວ ໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ ມີຄົນຮັກຄົນແພງເຈົ້າກັບລູກເດີເນາະ. ມີຄົນຊ່ວຍເຫຼືອ ເອົາ ໃຫ້ມີຄົນຊ່ວຍເຫຼືອ. ເອົາ ສະບາຍດີນ້ອງລົດຈະນາ. ສະບາຍດີນ້ອງ. ໂດຍ ສະບາຍດີ ສະບາຍດີ.